ເຂົາເຈົ້າຫັ້ນຂາຍໄດ້ເງິນແລ້ວ ເຮົາກຳລັງຫາໄປປູກເນາະ. ປາໄປຂໍລູກກະຖິນທຸກຄົນ ໜ້າຈະປະມານ 40 ລ້ານພຸ້ນແຫຼະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຕີມຄົນນ້ອຍທຸກຄົນ. ຕອນນີ້ບ່າວເຕີມພ້ອມດ້ວຍເມຍ ແລະ ຫຼານສາວນະທຸກຄົນ ກະໄປຂໍລູກກະຖິນທຸກຄົນ ເພື່ອຢາກໄປປູກຢູ່ໄຮ່ທຸກຄົນ ເພາະວ່າຢູ່ບ້ານເຮົາມັນບໍ່ມີນະ ກໍເລີຍໄປຂໍນຳຊາວບ້ານທີ່ບ້ານພີນນະທຸກຄົນ. ນີ້ສີ່ຄົນນະ ນີ້ ເຮົາຂໍລູກກະຖິນນຳຊາວບ້ານ ເພາະວ່າເຂົາເຈົ້າມັນມີກະຖິນໂຕມັນໃຫຍ່ແລ້ວທຸກຄົນ ແລະ ເມື່ອເຂົາເຈົ້າຕັດຫັ້ນນະ ລູກກະຖິນມັນຈະເກີດຂຶ້ນມານະທຸກຄົນ. ອັນນີ້ຈະເປັນເຈົ້າພາບເພິ່ນ ເຈົ້າຂອງເພິ່ນນະ ເພິ່ນກະໄປບອກບ່ອນໃດທີ່ເຮົາຕ້ອງເອົາ ບ່ອນໃດທີ່ເຮົາຕ້ອງປະນະທຸກຄົນ. ກິນດອກ ດອກນີ້ ທະຍາຣຶກກະຕາງເລີ. ທັນມາ ທັນຣຶກດອກເຮີເລີຍ. ຣຶກອາເລົາເລົາ ເຕັງ ທັນຣຶກດອຍດອກ ອາເຣິງຕີ ອາເຣິງຕີ ເກ ຣຶກ ໂອເຄ ຣຶກ ອາດັງເກ ໄດ້ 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 ໄດ້. ອັນນີ້ເຈົ້າພາບເພິ່ນແນະນຳໃນການເອົາລູກກະຖິນນະທຸກຄົນ ເພາະວ່າເພິ່ນໃຫ້ເຮົາຈົ່ງແບບວ່າເອົາໄວ້ຢູ່ໃນໄຮ່ຂອງເຂົາເຈົ້າແດ່ ບໍ່ແມ່ນວ່າເຮົາເອົາທັງໝົດທັງມວນເລີຍກໍບໍ່ແມ່ນນະ ເຮົາກໍຕ້ອງປະໄວ້ໃຫ້ເຂົາເຈົ້ານຳ. ບັນຍາກາດຕອນນີ້ກໍຝົນຕົກທຸກຄົນ ຟ້າຮ້ອງຝົນໄດ໋ ຝົນຕົກຢູ່ເຂດນີ້ກະຫາກະປະມານສີ່ມື້ນີ້ແຫຼະທຸກຄົນນະ. ດຽວນີ້ຊາວບ້ານກະເລີ່ມດີໃຈໄດ໋ ເພາະວ່າຜົນລະປູກງອກງາມນະ. ດຽວນີ້ບາງຄົນກະ ບາງໄຮ່ກະຈະມີເຂົ້າກຳລັງອອກຂຶ້ນມານະ. ຝົນຕົກນີ້ ເໝາະໃນການປູກພືດຜັກທຸກຄົນນະ. ຜັກນັ້ນຈະເປັນເຂດເຮົາ ເບິ່ງ ຟ້າຫຼັງຝົນເລີຍ ມືດ ມືດຄຶ້ມ. ມັນມາອັນນັ້ນແຕ່ງລຸນຕິເລີຍ ອ້າວ ລຸນຕິເລີຍ. ໂອ້ ແຕ່ຍັງລະພູນຫຼາຍ. ແຕ່ຕ້ອງຍາປະແທ້ຫຼາຍ ເຮັດປະຕະຊັກ. ເອີຍ ປະແທ້ມາຕອນນະແທ້ຕອນເຕະແມ່ກວດ ຍາປົວບໍ່ແລງສັກດອກ. ແຊະເອົາເປົ້າໝາຍໄອ້ທ່ານ ປະມານຈັກກະສອບເອົາ? ຮະ? ເອົາສອງກະສອບນີ້ບໍ່? ໂອ້ ໃຫ້ມັນເຕັມສອງ ສອງກະສອບນີ້. ປາດໂທ້ ທຸກຄົນ ແຕ່ວ່າມັນບໍ່ໜ້າກົວນະ ເພາະວ່າລູກກະຖິນມັນຫຼາຍເດ້. ສອງກະສອບນີ້ໜ້າຈະປະມານ 1000 ກວ່າຕົ້ນ ປະມານນີ້ແຫຼະທຸກຄົນ. 1000 ກວ່າຕົ້ນນີ້ກະ ຖ້າມັນໃຫຍ່ມາກະ ໜ້າຈະປະມານ 40 ລ້ານພຸ້ນແຫຼະທີ່ເຮົາໄດ້. ໂອ້ໂຫ ເວົ້າເລື່ອງເງິນເລີຍ. ຖາມຫຼານສາວກ່ອນວ່າເພິ່ນຢາກໄດ້ຈັກຕົ້ນ. ແຊະແມ່ນບໍ່ນີ້ ອີດວງໃໝ່ ແຊະ ແຊະບ່າວມາອີກ. ແຊະບ່າວ. ໂອ້ ເພິ່ນນີ້ຫຼາຍກວ່າເຮົາອີກສາມເປົ້ານະ. ໂອ້ໂຫ ເຂົາເຈົ້າຫັ້ນຂາຍໄດ້ເງິນແລ້ວ ເຮົາກຳລັງຫາໄປປູກເນາະ. ໂອເຄ. ຕົວມັນໃຫຍ່ບໍ່ດີບໍ່? ໂອ້ໂຫ ຕົວມັນໃຫຍ່ເຮົາບໍ່ລົກເດ້ທຸກຄົນ ເພາະວ່າເຂົາເຈົ້າວ່າປູກຕົວມັນໃຫຍ່ມັນບໍ່ເກີດນະ. ບໍ່ເປັນ ເຂົາເຈົ້າວ່າຕາຍນະ. ເຂົາເຈົ້າຜູ້ທີ່ຊ່ຽວຊານໃນການປູກກະຖິນຫັ້ນນະ ເອົາໂຕລູກມັນນ້ອຍໆແບບນີ້ ສ່ຳນີ້ນະທຸກຄົນ ເອົາໂຕນີ້ ເນົາບາເຣເດົາ ເນົາໄປເດົາ. ນີ້ ອັນນີ້ເປັນເຫຼນ ລູກຂອງຫຼານນະທຸກຄົນ. ເພິ່ນກະດຸຄືກັນໄດ໋ ເວລາໄປເຮັດວຽກນີ້ ປາດໂທ້. ເພິ່ນກະຄົນດຸຄົນໝັ່ນນະ ມັນລຽນແບບຄືແມ່ມັນນີ້ແຫຼະ. ໂອເຄ ໄດ້ ໄດ້ ໄດ້. ຜູ້ທີ່ຫຼາຍກໍຫຼາຍອີ່ຫຼີ ເຮົາມັນບໍ່ມີນີ້ ເຮົາກໍຕ້ອງໄປຂໍເອົາແຫຼະທຸກຄົນນະ. ເບິ່ງນີ້ ເປັນກະຖິນທັງນັ້ນເລີຍ. ນີ້ ອັນນີ້ກໍເຕັມແຕ່ກະຖິນທຸກຄົນ. ຟ້າ ນີ້ ໂອເຄ ເລີ່ມຝົນທຸກຄົນ ບາງຊ່ວງບາງທີກໍຝົນຕົກແບບນີ້ແຫຼະ. ເພາະວ່າຊ່ວງນີ້ກໍຈະເປັນຊ່ວງຝົນຕົກ ຊ່ວງທີ່ເຮັດໃຫ້ມັນ ຝົນນີ້ດູແລຜົນລະປູກຂອງເຮົາໃຫ້ມັນດີຂຶ້ນ ດີຂຶ້ນ ແບບວ່າ ແບບນັ້ນນະ ໂດຍສະເພາະກະຕົ້ນເຂົ້າຂອງເຮົາ ເພາະວ່າຖ້າ ຍາມລະດູນີ້ກໍຜູ້ທີ່ເສຍຫຍ້າສຳເລັດກໍ ເຂົາເຈົ້າກໍຢູ່ສະບາຍ ມີແຕ່ນັ່ງລໍຖ້າຜົນລະປູກໃຫຍ່ຂຶ້ນມາ. ແຕ່ວ່າຖ້າຜູ້ທີ່ຍັງບໍ່ທັນແລ້ວ ບໍ່ທັນສຳເລັດນີ້ ກະມັນຈະວຸ່ນວາຍແດ່ຈັກໜ້ອຍເດ້ທຸກຄົນ ເພາະວ່າຖ້າເຮົາບໍ່ເຮັດນີ້ ເຂົ້າຂອງເຮົາກໍມັນບໍ່ງາມ ເມື່ອຫຍ້າໃຫຍ່ຂຶ້ນມາ ເຂົ້າມັນຈະທຳລາຍຜົນລະປູກ ຫຼືວ່າຕົ້ນເຂົ້າຂອງເຮົາ. ແຕ່ວ່າເມື່ອເຮົາເຮັດຫັ້ນນະ ຝົນຕົກແບບນີ້ກະເຮັດໄປລະໆຊື່ໆ ມັນບໍ່ດີຈັກຢ່າງເລີຍ. ເວລາເຮັດກະຫຍ້າກະບໍ່ຕາຍ ເຮົາເສຍປະ ເສຍປະ ເສຍແຮງລະໆແບບນີ້ລະ. ເຮົາຫຼົກແນວກະຖິນກໍສຳເລັດທຸກຄົນ ກະບໍ່ໝາຍຄວາມວ່າເຮົາຫຼົກເຕັມສາມກະສອບ ຫຼືວ່າຫ້າກະສອບຂອງເຮົາລວມທັງໝົດຫັ້ນນະ ແຕ່ວ່າສຳເລັດຕາມທີ່ປະລິມານທີ່ເຮົາຢາກໄດ້ນະ. ເລີ່ມຈະກັບລະ. ບັນຍາກາດຍາມຝົນຕົກນີ້ຄັກຂະໜາດນະ. ດຽວນີ້ຍັງລໍຖ້າເຂົາເຈົ້າຫຼົກໃຫ້ມັນສຳເລັດກ່ອນທຸກຄົນ ແຕ່ວ່າຍັງອີກໜ້ອຍໜຶ່ງນະ. ພຸ້ນ ອີກໜ້ອຍໜຶ່ງ ເຂົາເຈົ້າຫຼົກຮອດນີ້. ເນີມຈະຊົວ ເນີມ ມາກະສອບເນາະ ຕັບແຫຼະ ທາງໃນດວງບາ ນະ ຫາໂມຍເລີຍ ມາດວງເບິ່ງລະ ຫາໂມຍເລີຍ ແຕ່ບໍ່ຫັນກັນນະ. ເປົ້າໝາຍຄືບົນນະ ເປົ້າໝາຍນີ້ຢາກໄດ້ຫັ້ນ ຂອງພວກເຮົານີ້ສອງກະສອບ ແລະ ຂອງຫຼານນີ້ສາມກະສອບຫັ້ນນະ ແຕ່ວ່າມັນບໍ່ໄດ້ ເພາະວ່າບໍ່ແມ່ນວ່າເຮົາຫຼົກໃຫ້ທັງໝົດທັງມວນເລີຍ ແຕ່ວ່າເຮົາຫຼົກແບບວ່າ ເຮົາຂະຫຍາຍເອົາຊື່ໆນະ ບ່ອນໃດທີ່ເໝາະສົມເຮົາກໍບໍ່ຫຼົກແບບນີ້ ກໍເລີຍເຮົາໄດ້ກໍປະມານນີ້ນະທຸກຄົນ. ກໍຖືວ່າກະສຳລັບມື້ນີ້ກໍປະມານນີ້ແຫຼະ ເຮົາກໍຢາກກັບແຫຼະທຸກຄົນນະ. ສະແດງວ່າສອງກະສອບຂອງເຮົາສອງ ຂອງເຂົາເຈົ້າກໍສອງຄືກັນ ຂອງເຮົາໜຶ່ງ ຂອງເຂົາເຈົ້າໜຶ່ງ ພໍດີສອງກະສອບແລ້ວບັດນີ້ນະ. ເຮົາຢາກຈະເດີນແຫຼະ ເມື່ອເຮົາຢາກຈະເດີນທາງກັບບ້ານນະທຸກຄົນ. ນີ້ ໂອເຄ ໂອເຄທຸກຄົນ ກັບນຳກັນ. ກະສຳລັບ EP ນີ້ກະສ່ຳນີ້ແຫຼະທຸກຄົນ ເຮົາກະຢາກເດີນທາງກັບບ້ານນະ ແລະ ຖ້າວ່າຍັງທັນຊົ່ວໂມງເວລາກະຂຶ້ນໄປປູກເລີຍ ແຕ່ວ່າຖ້າບໍ່ທັນກະເອົາໄວ້ມື້ອື່ນ. ກະສຳລັບ EP ນີ້ກະເຖິງແມ່ນວ່າອີກ ບາງເທື່ອຈະສັ້ນ ຫຼືວ່າຈະຍາວ ຫຼືວ່າແນວໃດກໍຕາມແຕ່ນະ ແຕ່ວ່າເຮົາກະຫວັງວ່າເຮົາໄດ້ແບ່ງປັນບັນຍາກາດທີ່ແສນສວຍງາມຍາມຝົນຕົກນະທຸກຄົນ ແລະ ຄວາມສຸກໃຫ້ແກ່ພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມຄລິບວິດີໂອນີ້ນະ. ມີແຕ່ວ່າຢ່າລືມກົດໄລກົດແຊ ແລະ ກົດຕິດຕາມເປັນກຳລັງໃຈແກ່ບ່າວເຕີມມາໂດຍຕະຫຼອດນະທຸກຄົນນະ. ລາກ່ອນທຸກຄົນ ບາຍບາຍ.